ຈັບລົມ ຫຼື ເປັນລົມ ແມ່ນການເສຍສະຕິທີ່ເກີດຂຶ້ນທັນທີທັນໃດ ຍ້ອນການຢຸດທຳງານຂອງຫົວໃຈໄລຍະໜຶ່ງ ແລະ ເຮັດໃຫ້ເສັ້ນເລືອດບໍ່ສາມາດໄປລ້ຽງທຸກພາກສ່ວນຂອງສະໝອງໄດ້. ສາເຫດ: ເມື່ອຍຫຼາຍ, ຫິວເຂົ້າແຮງ, ອາກາດຮ້ອນອົບເອົ້າຫຼາຍ, ກິ່ນເນົ່າເໝັນ, ຢ້ານກົວຫຼາຍ, ຕົກໃຈແຮງ, ເຫັນຮູບພາບທີ່ໜ້າຢ້ານ ຫຼື ເຫດການຮຸນແຮງຢູ່ຕໍ່ໜ້າ, ຢືນດົນນານ, ອາກາດຂາດນ້ຳ ແລະ ໄດ້ຮັບຂ່າວຮ້າຍແຮງ, ອະກຸສົນຕ່າງໆ. ອາການສະແດງເບື້ອງຕົ້ນ, ຄົນເຈັບເລີ່ມຫາວ, ສີໜ້າຈືດ, ເນື້ອໜັງຊຸ່ມເຢັນ, ກຳມະຈອນເດີນຊ້າ ຫຼື ຄ່ອຍ, ໜ້າມືດ, ຕາລາຍ ແລະ ເສຍສະຕິເລີ່ມເກີດຂຶ້ນ. ການປິ່ນປົວ ແລະ ປ້ອງກັນ. ໜຶ່ງ, ຖ້າເຮົາເຫັນຄົນເຈັບຜູ້ໃດຜູ້ໜຶ່ງ ຫຼື ຕົວເຮົາເອງມີອາການຄືຈະເປັນລົມນັ້ນ, ໃຫ້ນອນໝູບໜ້າລົງ ຫຼືວ່ານັ່ງຢອງຍໍ້, ໃຫ້ເອົາຫົວກົ້ມລົງລະຫວ່າງກາງຫົວເຂົ່າທັງສອງເບື້ອງ. ສອງ, ເອົາຄົນເຈັບນອນຢູ່ໃນຮົ່ມບໍ່ໃຫ້ຖືກແສງແດດ, ແກະເສື້ອຜ້າອອກໃຫ້. ຖ້ານອນຢູ່ໃນເຮືອນຕ້ອງໄຂປ່ອງຢ້ຽມເພື່ອໃຫ້ອາກາດເຂົ້າໄປ. ສາມ, ເອົາຜ້າຈຸບນ້ຳເຊັດຕາມຕົນໂຕຂອງຄົນເຈັບ, ຖ້າບໍ່ຫາຍໃຈກໍເຮັດການຫາຍໃຈທຽມໃຫ້. ສີ່, ເວລາຄົນເຈັບຮູ້ເມື່ອຄຽງແລ້ວ, ໃຫ້ດື່ມນ້ຳຊາ ຫຼື ນ້ຳໝາກໄມ້, ດື່ມເທື່ອລະໜ້ອຍຫຼາຍໆເທື່ອ. ການປິ່ນປົວ. ໜຶ່ງ, ໃຫ້ຢາພວກຊູແຮງຫົວໃຈ ເຊັ່ນ ເຮັບຕາມິນ, ຄໍຣາມິນ. ສອງ, ໃຫ້ດົມ ຖ້າບໍລິບູນ, ຢາໝ່ອງ, ວິກ. ສາມ, ເອົາເປືອກໝາກກ້ຽງ ຫຼື ໝາກນາວ ຫຼື ມົດສົ້ມ ຄັ້ນໃຫ້ດົມ. ສີ່, ເອົາແອມໂມເນຍຮັກໃຫ້ດົມ.